ວັນທີ 6 ຕຸລາ 2025, ກຸ່ມສື່ມວນຊົນ, ກົມໃຫຍ່ການເມືອງປ້ອງກັນຄວາມສະຫງົບ ໄດ້ປາຖະກະຖາໂຫນຄືນວັນມູນເຊື້ອການກຳເນີດວັນລັດຖະທຳມະນູນແຫ່ງຊາດຄົບຮອບ 34 ປີ ແລະ ວັນຊາດສາທາລະນະລັດສັງຄົມນິຍົມຫວຽດນາມຄົບຮອບ 80 ປີ ໂດຍການເຂົ້າຮ່ວມ ແລະ ປາຖະກະຖາຂອງພັນເອກ ພອນພິລຸນ ປັນຍາສິລິ ເລຂາຄະນະພັກຮາກຖານ, ຫົວໜ້າກົມສື່ມວນຊົນປ້ອງກັນຄວາມສະຫງົບ, ມີບັນດາຄະນະພັກ, ຄະນະກົມ, ພະແນກ, ກອງວິຊາສະເພາະ ແລະ ນາຍຕຳຫຼວດພາຍໃນກົມເຂົ້າຮ່ວມ. ພັນເອກ ພອນພິລຸນ ປັນຍາສິລິ ໄດ້ຍົກໃຫ້ເຫັນຄວາມໝາຍ, ຄວາມສຳຄັນ ແລະ ຄວາມຈຳເປັນຂອງການສ້າງ ແລະ ນຳໃຊ້ລັດຖະທຳມະນູນສະບັບທຳອິດຂອງສາທາລະນະລັດປະຊາທິປະໄຕປະຊາຊົນລາວ ໃນວັນທີ 15 ສິງຫາ ປີ 1991 ເຊິ່ງເປັນເຫດການປະຫວັດສາດທີ່ສຳຄັນ ທີ່ໄດ້ວາງພື້ນຖານອັນໜັກແໜ້ນໃຫ້ແກ່ການສ້າງລັດແຫ່ງກົດໝາຍ, ຮັບປະກັນສິດ ແລະ ຜົນປະໂຫຍດອັນຊອບທຳຂອງປະຊາຊົນບັນດາເຜົ່າ. ແລະ ວັນທີ 15 ສິງຫາຂອງທຸກໆປີ ໄດ້ຖືກກຳນົດໃຫ້ເປັນວັນລັດຖະທຳມະນູນແຫ່ງຊາດ. ມາເຖິງປັດຈຸບັນ, ຕະຫຼອດໄລຍະ 34 ປີຜ່ານມາ, ລັດຖະທຳມະນູນໄດ້ເປັນພື້ນຖານໃຫ້ແກ່ການສ້າງ ແລະ ປັບປຸງລະບົບກົດໝາຍຕ່າງໆຢ່າງຕໍ່ເນື່ອງ, ເປັນກົນໄກສຳຄັນໃນການປົກປ້ອງເອກະລາດ, ອຳນາດອະທິປະໄຕ ແລະ ຜືນແຜ່ນດິນອັນຄົບຖ້ວນຂອງຊາດ. ພ້ອມກັນນັ້ນ, ຍັງໄດ້ສົ່ງເສີມການພັດທະນາເສດຖະກິດສັງຄົມ, ການຄຸ້ມຄອງລັດ, ເສດຖະກິດສັງຄົມ, ຫັນເຂົ້າສູ່ການຄຸ້ມຄອງດ້ວຍກົດໝາຍ ແລະ ມີຄວາມຍຸຕິທຳຂຶ້ນເລື້ອຍໆ. ໃນໂອກາດນີ້, ທ່ານຍັງໄດ້ຍົກໃຫ້ເຫັນເຖິງຄວາມສຳຄັນຂອງວັນຊາດສາທາລະນະລັດສັງຄົມນິຍົມຫວຽດນາມ, ເປັນວັນທີ່ປະຊາຊົນຫວຽດນາມທົ່ວປະເທດ ພາຍໃຕ້ການນຳພາຂອງພັກຄອມມູນິດຫວຽດນາມ ສາມາດຍາດໄດ້ໄຊຊະນະໃນການປະຕິວັດເດືອນສິງຫາ, ສາມາດຍາດອຳນາດການປົກຄອງມາສູ່ກຳມືຂອງປະຊາຊົນ, ພ້ອມທັງເປັນຂີດໝາຍໃນປະຫວັດສາດຂອງຊົນຊາດຫວຽດນາມ, ນຳພາຫວຽດນາມກ້າວສູ່ສັງກາດໃໝ່, ສັງກາດແຫ່ງເອກະລາດ, ເສລີພາບ, ເປັນເຈົ້າຊະຕາກຳຕົນເອງ. ການປາຖະກະຖາໃນຄັ້ງນີ້ກໍເພື່ອເປັນການສຶກສາອົບຮົມການເມືອງແນວຄິດໃຫ້ພະນັກງານສະມາຊິກພັກ, ນາຍ ແລະ ພົນຕຳຫຼວດ ໄດ້ຮັບຮູ້ເຊື່ອມຊຶມກຳແໜ້ນຢ່າງເລິກເຊິ່ງກ່ຽວກັບລັດຖະທຳມະນູນທີ່ເປັນກົດໝາຍພື້ນຖານຂອງຊາດ, ເພື່ອປູກຈິດສຳນຶກ ແລະ ກໍ່ສ້າງສະຕິເຄົາລົບລັດຖະທຳມະນູນຢ່າງເຂັ້ມງວດ, ພ້ອມທັງສຶກສາຮຽນຮູ້ປະຫວັດສາດຂອງສາທາລະນະລັດສັງຄົມນິຍົມຫວຽດນາມໃນແຕ່ລະໄລຍະຕື່ມອີກ.